ເຮໂລ ສະບາຍດີທຸກຄົນ, ມື້ນີ້ນ້ອງຢາເພິ່ນພາແມ່ແກ້ວມາເອົາໝາກເຂົ້າ. ໝາກເຂົ້າເປັນຫຼາຍແທ້ຫຼາຍວ່າທຸກຄົນ, ຈົນວ່າເຕັມຮົ້ວເລີຍ. ຈັກຫຼາຍບໍ່ຫຼາຍເນາະ, ເປັນຈົນວ່າສຸກຫຼົ່ນຖິ້ມນຳພື້ນກະບັກຫຼາຍໆເລີຍ. ສ່ວນແມ່ແກ້ວຫັ້ນກະຊິເອົາແຕ່ສອງໝາກແລ້ວກະຢ່າ, ພໍໄດ້ເອົາໄປເຮັດກິນເນາະ, ເອົາໄປຫຼາຍກະຢ້ານເຮັດກິນນຳບໍ່ທັນ. ບາດຢາກກິນມື້ໜ້າຈຶ່ງໃຫ້ນ້ອງຢາເພິ່ນພາມາເອົາອີກ, ເພາະວ່າແມ່ແກ້ວກະມາບ້ານເພິ່ນຢູ່ຕະຫຼອດຢູ່ຫັ້ນນະ. ເບິ່ງແມ່ໝາກເຂົ້າຫັ້ນນະ ມີແຕ່ໝາກຕຶງໆງາມໆເລີຍ. ສ່ວນແມ່ແກ້ວຫັ້ນບໍ່ສະອອນຫຍັງ, ສະອອນແຕ່ສີມັນນີ້ແຫຼະເນາະ. ຈະແມ່ນວ່າສີແດງອ່ອງຕ້ອງ ງາມແທ້ງາມວ່າ, ເບິ່ງແຕ່ສີຊື່ໆກະຍັງເປັນຕາແຊບຕາກິນແລ້ວເນາະ. ສຳລັບໝາກເຂົ້າທີ່ໄດ້ມາມື້ນີ້ ແມ່ນແມ່ແກ້ວຈະນຳມາໜຶ້ງໃສ່ກັບເຂົ້າໜຽວ. ມາຮອດເຮືອນເນາະ ກະມາຕັກເຂົ້າສານໜຽວໃສ່ຊາມເພື່ອໄປໝ່າໄວ້ກ່ອນ. ກະຈະໝ່າປະໄວ້ປະມານ 3 ຫຼື 4 ຊົ່ວໂມງ, ກະວ່າໃຫ້ມັນໄໜດີໆພຸ້ນແຫຼະເນາະ. ແລະສຳລັບເມນູໜຶ້ງເຂົ້າໜຽວໃສ່ກັບໝາກເຂົ້າມື້ນີ້ ແມ່ນແມ່ແກ້ວຈະໃສ່ໝາກຖົ່ວດິນລົງໄປນຳ. ກະຈະນຳເອົາຖົ່ວດິນນີ້ແຫຼະເນາະ ມາແກະເອົາແຕ່ແກ່ນຂອງມັນອອກກ່ອນ ເພື່ອຈະນຳໄປໝ່າໃສ່ກັບເຂົ້າໄວ້. ບາງຄົນເນາະ ກະຈະບໍ່ໃສ່ຖົ່ວດິນ, ຈະໃສ່ເປັນເມັດສາລີ ຫຼືວ່າເມັດຖົ່ວເຫຼືອງ ຖົ່ວຂຽວແທນເອົາ. ນັ້ນກະຂຶ້ນກັບຄວາມມັກຂອງແຕ່ລະຄົນເນາະ, ມັກອັນໃດກະໃສ່ອັນນັ້ນລົງໄປໄດ້ເລີຍ. ເບິ່ງແມ້ທຸກຄົນ, ໝາກເຂົ້າໝາກນີ້ນະ ພໍແຕ່ປາດອອກມາວ່າຊັ້ນ, ເບິ່ງແກ່ນທາງໃນຫັ້ນນະ ຫຼາຍແທ້ຫຼາຍວ່າ, ຈົນວ່າແໜ້ນຍັດເລີຍ, ບໍ່ແມ່ນເປັນຮ້ອຍແກ່ນພຸ້ນບໍນີ້ນະ. ແຕ່ລະເທື່ອທີ່ແມ່ແກ້ວນຳມາເຮັດ ກະບໍ່ເຄີຍເຈີແກ່ນຫຼາຍແນວນີ້ຈັກເທື່ອໃດ. ບາດມາເຈີໜ່ວຍນີ້ວ່າຊັ້ນ, ຈະແມ່ນແມ່ແກ້ວໝານຄັກມື້ນີ້ນະ. ເບິ່ງແມ້ຄວັດອອກຈົນວ່າໄດ້ເປັນກອງບັກໃຫຍ່ໜຶ່ງ. ຫຼັງຈາກທີ່ຄວັດອອກແລ້ວເນາະ, ເຮົາກໍຈະໄດ້ໃຊ້ມືນີ້ແຫຼະ ເພື່ອບີບເພື່ອຄັ້ນເອົາເນື້ອທີ່ເປັນສີແດງໆ ທີ່ຫຸ້ມນຳແກ່ນຂອງໝາກເຂົ້ານີ້ອອກ, ເພື່ອຈະນຳເອົາເນື້ອໂຕນີ້ເນາະ ໄປປະສົມກັບເຂົ້າ. ກໍຈະບີບຈະຄັ້ນເອົາເນື້ອທີ່ຫຸ້ມຢູ່ແກ່ນມັນນີ້ແຫຼະເນາະ ອອກໃຫ້ໝົດຈົນເຫຼືອແຕ່ແກ່ນດຳໆພຸ້ນແຫຼະເນາະ. ສ່ວນແກ່ນຂອງໝາກເຂົ້າທີ່ເຮົາບີບເນື້ອອອກແລ້ວນັ້ນເນາະ ກໍຈະນຳໄປຕາກແດດໄວ້ ເພື່ອເວລາເຮົາເຮັດຊຸບຜັກເນາະ ຈະໄດ້ເອົາມາຈີ່ແລ້ວກະຕຳໃສ່, ຈະມີຄວາມມັນຄວາມຫອມບໍ່ແພ້ໝາກງາເລີຍ. ສຳລັບແກ່ນໝາກເຂົ້ານະ ມີໃຜເຄີຍກິນແດ່ທຸກຄົນ? ເບິ່ງແມ້ເນື້ອຂອງໝາກເຂົ້າໜ່ວຍນີ້ນະ ເວລາບີບອອກແລ້ວໄດ້ບັກຫຼາຍໆເລີຍ. ແມ່ແກ້ວກໍຈະນຳເອົາແຕ່ໜ້ອຍດຽວເນາະ ເພື່ອມາປະສົມກັບເຂົ້າທີ່ໝ່າໄວ້ຫັ້ນແຫຼະ. ເບິ່ງແມ້ໃສ່ແຕ່ໜ້ອຍດຽວໜຶ່ງ ສີກໍຍັງແດງງາມປານນີ້ລະ. ຫຼັງຈາກທີ່ຄົນຄຸກເຄົ້າໝາກເຂົ້າກັບເຂົ້າໜຽວເຂົ້າກັນດີໆແລ້ວ ແມ່ແກ້ວກໍຈະນຳມາໜຶ້ງ. ສ່ວນການໜຶ້ງເນາະ ກໍຈະໜຶ້ງຄືເຮົາໜຶ້ງເຂົ້າໜຽວທຳມະດານີ້ແຫຼະ. ເອົາເຂົ້າລົງໃສ່ຫວດ ແລ້ວກໍເຮັດໄຟປົກກະຕິເນາະ, ປິດຝາໄວ້ ແລ້ວກໍໃຊ້ເວລາໜຶ້ງໄປອີກໄລຍະໜຶ່ງ. ໄລຍະທີ່ລໍຖ້າເຂົ້າສຸກເນາະ ເພື່ອບໍ່ເປັນການເສຍເວລາ ແມ່ແກ້ວກໍຈະມາຮ່າຍເອົາໝາກເຂົ້າສ່ວນທີ່ເຫຼືອເນາະ ໃສ່ຖົງຢາງໄວ້. ກໍຈະຮ່າຍໃສ່ຖົງ ຖົງໜຶ່ງກໍໃຫ້ກະວ່າໜຶ້ງໄດ້ເທື່ອໜຶ່ງຫັ້ນແຫຼະ. ເວລາເຮົາຮ່າຍໃສ່ຖົງແລ້ວແບບນີ້ເນາະ ວິທີເກັບຮັກສາກໍຄືນຳໄປແຊ່ຊ່ອງຟຣີດໄວ້. ຍາມຢາກເຮັດກິນເທື່ອໃດເນາະ ກໍຈຶ່ງນຳເອົາອອກມາແຊ່ນ້ຳ ແລ້ວກໍໃຊ້ໄດ້ເລີຍ. ພໍໜຶ້ງໄປໄດ້ໄລຍະໜຶ່ງເນາະ ເຂົ້າຂຶ້ນອາຍແລ້ວ ເຮົາກໍພິກກັບດ້ານມັນ ແລ້ວກໍໃຊ້ເວລາໜຶ້ງໄປອີກໜ້ອຍໜຶ່ງ, ໜຶ້ງໄປຕໍ່ອີກປະມານ 15 ຫຼື 20 ນາທີ ກໍຖືວ່າໄດ້ແລ້ວເນາະ. ກະວ່າໄດ້ແລ້ວ ເຮົາກໍເອົາມາລົງໃສ່ຜ້າຫວີ, ກໍຈະຫວີຄືເຮົາໜຶ້ງເຂົ້າໜຽວຄືແຕ່ລະເທື່ອຫັ້ນແຫຼະເນາະ. ຂັ້ນຕອນທຸກຢ່າງກໍຖືວ່າຄືກັນ, ຕ່າງແຕ່ປະສົມໝາກເຂົ້າກັບຖົ່ວດິນລົງໄປເທົ່ານັ້ນເອງ. ສຳລັບໝາກເຂົ້າເນາະ ມັນຈະມີຄວາມມັນເວລາທີ່ເຮົານຳມາໜຶ້ງໃສ່ກັບເຂົ້າໜຽວ, ແລ້ວເມັດຂອງເຂົ້າໜຽວເນາະ ຈະມີຄວາມນຸ້ມ. ເຫັນບໍ່ທຸກຄົນ, ເວລາເຮົາຈັບເຂົ້າໜຽວຂຶ້ນມາຫັ້ນນະ ຈະຮູ້ສຶກໄດ້ເລີຍວ່າເມັດຂອງເຂົ້າໜຽວນະ ນຸ້ມໆ ນຸ້ມໆ ນວນໆ ຢູ່ໃນມືຂະໜາດເລີຍຕອນນີ້ນະ. ສຳລັບເມນູນີ້ເນາະ ກໍຖືວ່າເປັນເມນູເພື່ອສຸຂະພາບ. ຖ້າຖາມວ່າລົດຊາດເປັນຈັ່ງໃດ ກໍຈະມີຄວາມຫອມ ແລະກໍຄວາມມັນຂອງໝາກເຂົ້າ. ບາງຄົນເນາະ ເວລາໜຶ້ງສຸກແບບນີ້ແລ້ວ ກ່ອນຈະນຳໄປກິນ ກໍຄືຈະນຳເອົານ້ຳມັນງາມາຫວດໃສ່ອີກ ແລ້ວກໍນຳໄປບ່າຍກິນກັບກະຍໍ ຖືວ່າເຂົ້າກັນສຸດໆເລີຍແຫຼະເນາະ. ແຕ່ສຳລັບບາງຄົນ ຫຼືວ່າສຳລັບໂຕຂອງແມ່ແກ້ວເອງ ແມ່ນຈະມັກກິນໃສ່ງາຂົ້ວແບບນີ້ຫຼາຍກວ່າ, ກໍຄືນຳງາມາຂົ້ວ ພໍງາມັນເລີ່ມເຫຼືອງ ແລ້ວກໍນຳມາໃສ່ຄົກ ຕາມດ້ວຍການໃສ່ນ້ຳຕານ ແລ້ວກໍເກືອລົງໄປນຳອີກໜ້ອຍໜຶ່ງ, ຕຳເຄື່ອງທຸກຢ່າງພໍໃຫ້ມັນເປັນສີຫຍາບໆ ແລ້ວກໍນຳມາໂຮຍລົງໃສ່ເຂົ້າ. ເຮັດວິທີນີ້ກິນກໍຈະໄດ້ລົດຊາດໄປອີກແບບໜຶ່ງ. ສ່ວນໂຕຂອງແມ່ແກ້ວແລ້ວຈະມັກກິນວິທີນີ້ຫຼາຍກ່ອນເນາະ, ເພາະມັນຈະມີຄວາມຫອມຂອງງາ ແລະກະຄວາມຫວານຂອງນ້ຳຕານ ແລະກະມີຄວາມເຄັມຂອງເກືອເຂົ້າໄປນຳອີກໜ້ອຍໜຶ່ງ. ສ່ວນແມ່ແກ້ວກໍຖືວ່າຖືກໃຈສຸດໆເລີຍແຫຼະເນາະ. ເປັນຈັ່ງໃດທຸກຄົນ, ສຳລັບເມນູໜຶ້ງເຂົ້າໜຽວໃສ່ໝາກເຂົ້າ ແລະຖົ່ວດິນຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ, ມາກິນນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.